ສຳເລັດຝຶກອົບຮົມການຂຽນບົດສະເໜີໂຄງການລົງທຶນຂອງລັດໃຫ້ຂະແໜງການທີ່ກ່ຽວຂ້ອງຂັ້ນແຂວງປະຈຳປີ 2026. ກອງປະຊຸມຝຶກອົບຮົມການຂຽນບົດສະເໜີໂຄງການລົງທຶນຂອງລັດໃຫ້ຂະແໜງການທີ່ກ່ຽວຂ້ອງຂັ້ນແຂວງໄດ້ສຳເລັດໃນຕອນເຊົ້າ ທີ 20 ສິງຫາ 2026 ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງ ໂດຍການເປັນປະທານຂອງທ່ານ ທັນວາ ມະໄລສິນ ຮອງຫົວໜ້າພະແນກການເງິນແຂວງຜົ້ງສາລີ ຜູ້ຊີ້ນຳວຽກງານສະຖິຕິແຜນການ ແລະ ຈັດຊື້ຈັດຈ້າງ. ເຂົ້າຮ່ວມຝຶກອົບຮົມມີບັນດາທ່ານນັກວິທະຍາກອນຈາກພະແນກການເງິນແຂວງ, ນັກສຳມະນາກອນຈາກພະແນກການ, ອົງການ ແລະ ກົມກອງພາກສ່ວນທີ່ກ່ຽວຂ້ອງຂັ້ນແຂວງເຂົ້າຮ່ວມ. ຈຸດປະສົງຂອງການຝຶກອົບຮົມຄັ້ງນີ້ ເພື່ອເຮັດໃຫ້ນັກສຳມະນາກອນຜູ້ທີ່ຮັບຜິດຊອບວຽກງານດັ່ງກ່າວ ແລະ ໃຫ້ພາກສ່ວນກ່ຽວຂ້ອງຂັ້ນແຂວງໃຫ້ຮັບຮູ້ ແລະ ເຂົ້າໃຈກ່ຽວກັບການຂຽນບົດສະເໜີໂຄງການລົງທຶນຂອງລັດ ໃຫ້ຖືກຕ້ອງຕາມຫຼັກການ ແລະ ຂັ້ນຕອນການຂຽນບົດສະເໜີໂຄງການຕ່າງໆ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງໃຫ້ດີຂຶ້ນເປັນກ້າວໆ. ໂອກາດນີ້ຜູ້ເຂົ້າຮ່ວມໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນແລກປ່ຽນນຳກັນຕໍ່ການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາຕື່ມອີກ. ຈາກນັ້ນກໍໄດ້ມອບໃບຢັ້ງຢືນສຳເລັດການຝຶກອົບຮົມການຂຽນບົດສະເໜີໂຄງການລົງທຶນຂອງລັດໃຫ້ຂະແໜງການທີ່ກ່ຽວຂ້ອງຂັ້ນແຂວງຢ່າງເປັນທາງການ. ຂຶ້ນມອບໃບຢັ້ງຢືນດັ່ງກ່າວໂດຍທ່ານ ທັນວາ ມະໄລສິນ ຮອງຫົວໜ້າພະແນກການເງິນແຂວງຜົ້ງສາລີ, ຂຶ້ນຮັບໂດຍບັນດາທ່ານນັກສຳມະນາກອນ ຈາກແຕ່ລະພາກສ່ວນຕາມລຳດັບ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ທ່ານ ທັນວາ ມະໄລສິນ ຮອງຫົວໜ້າພະແນກການເງິນແຂວງຜົ້ງສາລີ ປະທານກອງປະຊຸມໄດ້ມີຄຳເຫັນໂອ້ລົມ. ກ່ອນອື່ນ, ທ່ານໄດ້ສະແດງຄວາມຍົກຍໍຊົມເຊີຍຕໍ່ບັນດາທ່ານນັກວິທະຍາກອນ ແລະ ນັກສຳມະນາກອນ ຕະຫຼອດຮອດຄະນະຮັບຜິດຊອບ ຈັດຝຶກອົບຮົມທີ່ໄດ້ກະກຽມເອກະສານຈົນສາມາດໄດ້ຮັບຜົນສຳເລັດ ແລະ ເນັ້ນໃຫ້ບັນດານັກສຳມະນາກອນທີ່ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ ສືບຕໍ່ນຳເອົາບັນດາເນື້ອໃນເອກະສານທີ່ໄດ້ຮັບຟັງໄປຈັດຕັ້ງປະຕິບັດວຽກງານຂອງຕົນໃຫ້ໄດ້ຮັບຜົນດີ.